ດີ, ຄລິບນີ້ລອນຊິພາສາວໆໄປຮູ້ຈັກກັບອາຫານເກົ້າຢ່າງທີ່ວ່າມັນຜິດ ແລະກໍພາໃຫ້ເຮົາເກີດເປັນຕົກຂາວຜິດປົກກະຕິ ແລະພາໃຫ້ນ້ອງສາວເຮົາມີກິ່ນເໝັນນັ້ນເອງ. ເຮົາມາຮູ້ຈັກກັບອາຫານເກົ້າຊະນິດທີ່ວ່ານັ້ນກັນເລີຍເນາະ. ອັນດັບທີໜຶ່ງເລີຍຊິເປັນແອລກໍຮໍເນາະ, ເປັນເບຍ ເປັນເຫຼົ້າ ເພາະວ່າອາຫານຈຳພວກນີ້ມັນຈະໄປເພີ່ມຄ່າ pH ເຮັດໃຫ້ອຸນຫະພູມໃນຊ່ອງຄອດເຮົາຫຼາຍຂຶ້ນ ແລະພາໃຫ້ເຮົາເກີດເປັນຕົກຂາວ ແລະເຮັດໃຫ້ນ້ອງສາວເຮົາມີກິ່ນເໝັນນັ້ນເອງເນາະ. ແຕ່ສາວໆ ຖ້າຫຼີກລ່ຽງບໍ່ໄດ້ເນາະ, ກ່ອນຊິໄປກິນເຫຼົ້າກິນເບຍ ແນະນຳໃຫ້ກິນນ້ຳຫຼາຍໆກ່ອນຈຶ່ງໄປກິນ ແລະເຮົາຊິບໍ່ມີອາການຕົກຂາວ ແລະນ້ອງສາວເຮົາກໍຊິບໍ່ມີກິ່ນເໝັນນັ້ນເອງເນາະ. ສອງ ເປັນອາຫານຫວານເນາະ, ເຊັ່ນນ້ຳຕານ, ຂອງຫວານຕ່າງໆ, ຂະໜົມຫວານຕ່າງໆ. ເຊິ່ງອາຫານຈຳພວກຫວານໆນີ້ແມ່ນເຊື້ອລາມັນຊິມັກຫຼາຍທີ່ສຸດເນາະ. ຖ້າວ່າເຊື້ອລາໂຕທີ່ວ່າມັນບໍ່ດີເນາະ ໄດ້ກິນອາຫານໂຕນີ້ເຂົ້າໄປແລ້ວ ມັນຊິເພີ່ມໂຕຫຼາຍຂຶ້ນ ແລະຊິພາໃຫ້ເຮົາເປັນຕົກຂາວຜິດປົກກະຕິ ເຊັ່ນເປັນຕົກຂາວສີເທົາ, ສີເຫຼືອງ, ສີຂຽວນັ້ນເອງເນາະ. ສາມ ກໍຊິເປັນຜັກທີ່ວ່າມັນມີກິ່ນແຮງໆ ເຊັ່ນ ຜັກບົ່ວ, ຜັກທຽມ, ຜັກກະຖິນ ຈັ່ງຊີ້ເນາະ. ຜັກຊະນິດທີ່ວ່າເຮົາກິນເຂົ້າໄປແລ້ວມັນມີກິ່ນອອກມາໃນປາກເຮົາ ຖືວ່າມັນພາໃຫ້ນ້ອງສາວເຮົາມີກິ່ນເໝັນໄດ້ຄືກັນເນາະ. ສີ່ ຊິເປັນຜັກໂບຣໂຄລີເນາະ, ເຊິ່ງຫຼາຍໆຄົນຊິຮູ້ຈັກກັນດີວ່າຜັກໂບຣໂຄລີມັນມີປະໂຫຍດທາງໂພຊະນາການຫຼາຍທີ່ສຸດເນາະ, ແຕ່ວ່າຖ້າເຮົາກິນຫຼາຍເກີນໄປເນາະ ມັນກໍຊິພາເຮັດໃຫ້ນ້ອງສາວເຮົາມີກິ່ນເນາະ. ແຕ່ວ່າບໍ່ຕ້ອງຫ່ວງ, ຜັກຊະນິດນີ້ມັນຊິພາໃຫ້ນ້ອງສາວເຮົາມີກິ່ນຢູ່ໄດ້ພຽງແຕ່ 2 ວັນ 3 ວັນເທົ່ານັ້ນເອງ ແລ້ວມັນກໍເຊົາໄປເນາະ. ຫ້າ ຊິເປັນອາຫານພວກປະເພດຂອງທອດເນາະ, ອາຫານສຳເລັດຮູບທີ່ວ່າມັນມີໄຂມັນຫຼາຍຈັ່ງຊີ້. ໂຕນີ້ມັນກໍຊິພາໃຫ້ເຮົາເປັນຕົກຂາວໄດ້ເນາະ. ຫົກ ກໍຄືຂອງໝັກຂອງດອງເນາະ, ເຊັ່ນວ່າປາແດກ, ປາສົ້ມ, ປາເຄັມ ຫຼືວ່າປະເພດໝາກໄມ້ດອງຈັ່ງຊີ້ເນາະ, ຈຳພວກນີ້ມັນກໍຊິພາໃຫ້ເຮົາເປັນຕົກຂາວໄດ້ຄືກັນເນາະ. ເຈັດ ກໍຄືກາເຟ, ຊາ ຈັ່ງຊີ້ເນາະ, ຖ້າວ່າເຮົາກິນກາເຟ, ຊາຫຼາຍໆເນາະ ເກີນກຳນົດເນາະ, ເກີນສີ່ຈອກຂຶ້ນໄປໃນມື້ໜຶ່ງເນາະ, ມັນຊິພາໃຫ້ເຮົາເປັນຕົກຂາວຜິດປົກກະຕິ ແລະເຮັດໃຫ້ນ້ອງສາວເຮົາມີກິ່ນຫຼາຍຂຶ້ນນັ້ນເອງເນາະ. ແປດ ກໍຄືແປ້ງເນາະ ທີ່ວ່າເຂົາຂັດຂາວ ເຊັ່ນແປ້ງຂະໜົມປັງ, ແປ້ງເຂົ້າຈີ່ ຫຼືວ່າແປ້ງເຝີ, ແປ້ງເສັ້ນເຂົ້າປຽກ ຈັ່ງຊີ້ ເຊິ່ງເຂົາຂັດຂາວແລ້ວເນາະ ມັນກໍຊິພາໃຫ້ເຮົາເປັນຕົກຂາວນັ້ນຄືກັນເນາະ. ເກົ້າ ກໍຄືຊີສເນາະ, ເຊິ່ງອາຫານຕ່າງປະເທດ ແຕ່ໃນປັດຈຸບັນນີ້ລາວເຮົາກໍນິຍົມກິນຫຼາຍທີ່ສຸດກໍຄືຊີສເນາະ. ຊີສກໍເປັນອາຫານທີ່ວ່າມັນຜິດຕໍ່ຕົກຂາວ ແລະພາໃຫ້ນ້ອງສາວເຮົາມີກິ່ນໄດ້ນັ້ນເອງເນາະ. ເຮົາກໍຮູ້ໄປແລ້ວເນາະ ກັບອາຫານເກົ້າຢ່າງ ຫຼືວ່າເກົ້າຊະນິດທີ່ວ່າເຮົາຄວນຫຼີກລ່ຽງເນາະ, ຖ້າວ່າເຮົາບໍ່ຢາກເປັນຕົກຂາວ ແລະກໍບໍ່ຢາກໃຫ້ນ້ອງສາວເຮົາມີກິ່ນເນາະ, ໃຫ້ເຮົາຫຼີກລ່ຽງປະເພດນີ້ ຫຼືວ່າກິນກໍໃຫ້ກິນໃນເກນທີ່ວ່າພໍເໝາະສົມເນາະ, ບໍ່ໃຫ້ກິນຫຼາຍເກີນໄປເນາະ. ຖ້າສາວໆເນາະ ເຫັນວ່າຄລິບນີ້ມີປະໂຫຍດໃຫ້ແກ່ທ່ານ ຫຼືວ່າໝູ່ເພື່ອນຂອງທ່ານ ແຊຄລິບນີ້ອອກໄປເນາະ. ສຸດທ້າຍນີ້ເນາະ ກໍຂໍສະບາຍດີ.